ຂໍຮຽນທ່ານປະທານສະພາແຫ່ງຊາດທີ່ເຄົາລົບ ແລະ ນັບຖືຢ່າງສູງ, ບັນດາຄະນະປະທານທີ່ເຄົາລົບ ແລະ ນັບຖື, ບັນດາທ່ານສະມາຊິກສະພາແຫ່ງຊາດທີ່ນັບຖື ແລະ ຮັກແພງ. ຂ້າພະເຈົ້າຂໍອະນຸຍາດຕາງໜ້າໃຫ້ກະຊວງໂຍທາທິການ ແລະ ຂົນສົ່ງ ຂໍປະກອບຄຳເຫັນຊີ້ແຈງຄຳສອບຖາມທີ່ພົ້ນເດັ່ນຂອງສະມາຊິກສະພາແຫ່ງຊາດ ຕິດພັນກັບການຈັດຕັ້ງປະຕິບັດວຽກງານຂອງກະຊວງໂຍທາທິການ ແລະ ຂົນສົ່ງ ຕໍ່ຕາມການສະເໜີຂອງສະມາຊິກສະພາ ເຊິ່ງສາມາດສັງລວມໄດ້ຫົກຂໍ້ດັ່ງນີ້. ໜຶ່ງ ການເປ່ເພຂອງເສັ້ນທາງຫຼວງແຫ່ງຊາດ, ທາງຫຼວງທ້ອງຖິ່ນ ຊຶ່ງສ້າງຄວາມຫຍຸ້ງຍາກໃຫ້ແກ່ການສັນຈອນໄປມາ ແລະ ການຂົນສົ່ງສິນຄ້າຫຼາຍພໍສົມຄວນ, ເຮັດໃຫ້ຫາງສຽງຈົ່ມວ່າຂອງສັງຄົມ. ກະຊວງມີແຜນປັບປຸງຟື້ນຟູສະພາບດັ່ງກ່າວ ໃຫ້ມາສາມາດນຳໃຊ້ໄດ້ປົກກະຕິໄວຄືແນວໃດ? ຊຶ່ງໃນນີ້ຂ້າພະເຈົ້າກໍຂໍມີຄຳເຫັນເນາະ ຕິດພັນກ່ຽວກັບສະພາບລວມຕາດັ່ງເສັ້ນທາງຂອງ ສປປ ລາວ ຂອງບ້ານເຮົາ ຖືວ່າປັດຈຸບັນເກືອບ 60,000 ກວ່າກິໂລແມັດ, ຊຶ່ງໃນຫັ້ນກໍກວມເອົາທາງຫຼວງແຫ່ງຊາດ, ທາງຫຼວງແຂວງ, ທາງຫຼວງເມືອງ ກໍຖືວ່າປະມານ 12 ຫາ 14 ເປີເຊັນ ແຕ່ລະປະເພດເສັ້ນທາງ, ຊຶ່ງຫຼາຍກວ່າໝູ່ກໍຄືເສັ້ນທາງຊົນນະບົດ ຊຶ່ງປະມານ 42 ເປີເຊັນຂອງຈຳນວນຕາໜ່າງເສັ້ນທາງທັງໝົດ ກໍຖືວ່າສ່ວນຫຼາຍຈະບໍ່ໄດ້ແມ່ນປູຢາງເນາະ. ຊຶ່ງປັດຈຸບັນເສັ້ນທາງ ຫຼືວ່າຂົວເນາະ ກໍແມ່ນໄດ້ກໍ່ສ້າງນຳໃຊ້ມາເປັນຫຼາຍສິບປີ, ຊຶ່ງໃນໄລຍະຜ່ານມາກໍຄືປັດຈຸບັນ ກໍຖືວ່າຂາດງົບປະມານໃນການຟື້ນຟູໃຫຍ່ ຫຼືບຳລຸງຮັກສາຕາມຮອບວຽນທາງດ້ານເຕັກນິກ, ຊຶ່ງງົບປະມານນຳໃຊ້ເຂົ້າໃນແຕ່ລະປີ ຖືວ່າບໍ່ພຽງພໍກັບຄວາມຕ້ອງການຕົວຈິງຂອງການເປ່ເພສະພາບເສັ້ນທາງ. ພ້ອມນີ້ຈຳນວນພາຫະນະ ແລະ ການຂົນສົ່ງສິນຄ້າໃນແຕ່ລະປີເພີ່ມຂຶ້ນ, ການຄຸ້ມຄອງນ້ຳໜັກລົດບັນທຸກ ແລະ ພາຫະນະຂົນສົ່ງຂະໜາດໃຫຍ່ແມ່ນປະຕິບັດບໍ່ໄດ້ດີ, ລວມທັງຕາໜ່າງເສັ້ນທາງໃນປັດຈຸບັນ ສ່ວນຫຼາຍແມ່ນໄດ້ອອກແບບໃນສະພາບຜ່ານມາ ກໍຖືວ່າ 8.2 ໂຕນຕໍ່ເພົາ ແລະ 9.1 ໂຕນຕໍ່ເພົາເປັນສ່ວນຫຼາຍ, ຊຶ່ງມີປະມານຫຼາຍກວ່າປະມານ 1,000 ກິໂລແມັດເທົ່ານັ້ນທີ່ໄດ້ຮັບນ້ຳໜັກໄດ້ 11 ໂຕນຕໍ່ເພົາ ກໍຄືມາດຕະຖານຂອງອາຊຽນ. ຊຶ່ງໃນປັດຈຸບັນທາງຫຼວງແຫ່ງຊາດ ຊຶ່ງມີຄວາມຍາວ 7,880 ກິໂລແມັດ, ໂດຍສະເພາະເສັ້ນທາງຫຼວງທີ່ເປັນທາງຫຼວງອາຊຽນ ຖືວ່າມີຄວາມຍາວ 2,855 ກິໂລແມັດເນາະ, ເປັນຕົ້ນທາງຫຼວງເລກທີ 13 ເໜືອ, 13 ໃຕ້, ທາງເລກ 2, ທາງຫຼວງແຫ່ງຊາດເລກ 8, ເລກ 9 ແລະ ເສັ້ນອື່ນໆ ກໍຖືວ່າແມ່ນກຳລັງສືບຕໍ່ຍົກລະດັບໃຫ້ໄດ້ 11 ໂຕນຕໍ່ເພົາ. ສິ່ງທ້າທາຍໃນໄລຍະຜ່ານມາ ຖືວ່າການຮັບຮອງໂຄງການສ້ອມແປງທາງຫຼວງນີ້ແຫຼະ ຖືວ່າໂດຍລວມແລ້ວຖືວ່າມີຄວາມແກ່ຍາວເນາະ, ສະເລ່ຍກໍຖືວ່າຕົກປະມານ 119 ວັນ ຈຶ່ງຈະໄດ້ຖືກຮັບຮອງ. ອັນນີ້ຄືເປັນສິ່ງທີ່ວ່າສ້າງຄວາມຫຍຸ້ງຍາກໃນການຈັດຕັ້ງປະຕິບັດວຽກງານ ຖືວ່າບໍ່ຄ່ອງຕົວ ແລະ ລວມທັງໄລຍະການສ້ອມແປງຂອງບ້ານເຮົານີ້ ກໍຖືວ່າລະດູການສ້ອມແປງນີ້ແມ່ນກະກຽມເດືອນ 9 ເດືອນ 10 ນີ້ເລີ່ມຕົ້ນແລ້ວ, ແຕ່ວ່າປີງົບປະມານເຮົາໄປຮັບຮອງເອົາເດືອນ 12 ອັນນີ້ຄືຄວາມບໍ່ສອດຄ່ອງເນາະ. ສອງ ສະພາບຜ່ານມາການເໜັງຕີງຂອງເສດຖະກິດເນາະ, ໂດຍສະເພາະໄພເງິນເຟີ້, ອັດຕາແລກປ່ຽນ, ລາຄາສິນຄ້າ, ນ້ຳມັນເຊື້ອໄຟສູງຂຶ້ນ, ກໍຖືວ່າອັນນີ້ເປັນສິ່ງໜຶ່ງທີ່ກໍ່ໃຫ້ຄວາມຫຍຸ້ງຍາກ. ງົບປະມານກອງທຶນທາງເຮົາ 800 ຕື້ກີບຕໍ່ປີ ຖືວ່າບໍ່ພຽງພໍເນາະ, ໃນໄລຍະ 2-3 ປີຜ່ານມານີ້ ຖືວ່າເຮົາຕ້ອງການຫຼາຍກວ່າ 2,000 ຕື້ເນາະ. ອັນນີ້ກໍຂອບໃຈສະມາຊິກສະພາແຫ່ງຊາດທີ່ໄດ້ມີຄຳເຫັນໃນມື້ວານນີ້ ໄດ້ເຂົ້າໃຈເນາະ, ຖືວ່າ 2,000 ກວ່າຕື້ ຖືວ່າເຮົາຈະສ້ອມແປງໃນໄລຍະພໍໄປໄດ້ເນາະ, ຖືວ່າພໍດີ ພໍຮັບໃຊ້ເນາະ, ຈະໃຫ້ດີກວ່າຫັ້ນ ຕ້ອງການຫຼາຍກວ່ານັ້ນເນາະ. ສາມ ສະພາບພູມິປະເທດ ໂດຍສະເພາະພາກເໜືອເນາະ, ພູດອຍສູງຊັນຄົດຄ້ຽວ ແລະ ສະພາບອາກາດເນາະ, ຕົວນີ້ກໍເຮັດໃຫ້ການຟື້ນຟູສ້ອມແປງທາງຍົກລະດັບຕາມຮອບວຽນຂອງພວກເຮົາໃນໄລຍະຜ່ານມາ ກໍຖືວ່າງົບປະມານກໍຖືວ່າເຮົາບໍ່ໄດ້ເຮັດປະຕິບັດເປັນສ່ວນໃຫຍ່, ກໍມີການສະສົມເນາະ, ການເປ່ເພເສັ້ນທາງກໍຫຼວງຫຼາຍສົມຄວນ, ຕ້ອງການງົບປະມານທີ່ຫຼວງຫຼາຍເນາະ, ໂດຍສະເພາະປະລິມານການສັນຈອນຂອງລົດບັນທຸກໜັກນີ້ກໍຖືວ່າເພີ່ມຂຶ້ນເປັນປະຈຳ. ສີ່ເນາະ, ທາງຫຼວງແຫ່ງຊາດໃນໄລຍະຜ່ານມາແມ່ນໄດ້ອອກແບບໃຫ້ຮັບນ້ຳໜັກໄດ້ 8.2 ໂຕນ ແລະ 9.1 ໂຕນ ເປັນສ່ວນຫຼາຍເນາະ. ເພາະສະນັ້ນແລ້ວຕ້ອງການງົບປະມານທີ່ວ່າເປັນຈຳນວນຫຼວງຫຼາຍໃນການຍົກລະດັບໃຫ້ 11 ໂຕນຕໍ່ເພົານີ້ເນາະ. ອັນນີ້ຖືວ່າເປັນສິ່ງທ້າທາຍ ແລະ ການຄຸ້ມຄອງລົດນ້ຳໜັກບັນທຸກກໍຈັດຕັ້ງປະຕິບັດບໍ່ໄດ້ດີ, ເກີດມີປາກົດການຫຍໍ້ທໍ້ເກີດຂຶ້ນ. ພ້ອມນີ້ການຂະຫຍາຍຕົວຂອງຊຸມຊົນເຮັດໃຫ້ການບຸກລຸກເຂດສະຫງວນທາງ ຖືວ່າເປັນເຫດໜຶ່ງທີ່ເປັນຜົນກະທົບຕໍ່ເສັ້ນທາງຫຼວງຂອງພວກເຮົາ, ໂດຍສະເພາະການຖົມດິນຕາມແຄມທາງ ກໍຖືວ່າເຮັດໃຫ້ເສັ້ນທາງເຮົາເປ່ເພ, ກໍຖືວ່າບໍ່ສາມາດທີ່ວ່າຄຸ້ມຄອງໄດ້ຕາມທີ່ວ່າໃຫ້ໄດ້ມາດຕະຖານເຕັກນິກນັ້ນເນາະ. ທິດທາງຕໍ່ໜ້າເນາະ ກໍຖືວ່າໝວດເຮົາສົມທົບກັບແຕ່ລະພາກສ່ວນເນາະ ເບື້ອງລັດຖະບານນີ້ ກໍຄືທ້ອງຖິ່ນນີ້ ຈະເຮັດໃຫ້ການປະເມີນໂຄງການສ້ອມແປງທາງ ຖືວ່າໃຫ້ນ້ອຍລົງຫັ້ນແຫຼະ. ອັນນີ້ກໍໄດ້ສະເໜີເນາະ ແຕ່ລະພາກສ່ວນແລ້ວ ຖືວ່າຈະບໍ່ໃຫ້ມີການປະເມີນໃນເວລາມີໂຄງການສ້ອມແປງທາງຫຼວງແຫ່ງຊາດເນາະ, ໂດຍສະເພາະການນຳໃຊ້ກອງທຶນທາງ. ອັນນີ້ກໍຫຼາຍພາກສ່ວນນີ້ໄດ້ເລີ່ມເຂົ້າໃຈແລ້ວ ໄດ້ເລີ່ມເຂົ້າໃຈແລ້ວເນາະ. ສອງ ພ້ອມນີ້ກໍປັບປຸງກົນໄກເນາະ, ໂດຍສະເພາະຮູບແບບໃນການຍົກລະດັບບູລະນະຮັກສາເສັ້ນທາງ ຖືວ່າໝວດເຮົາຈະນຳໃຊ້ໃນຮູບແບບເປັນເວລາສັນຍາຍາວນານເນາະ, ອາດຈະເປັນຟື້ນຟູຍົກລະດັບ 2 ປີ 3 ປີ ແລະ ບູລະນະຮັກສາເສັ້ນທາງຕໍ່ສັນຍາໜຶ່ງເນາະ. ອັນນີ້ໝວດເຮົາຈະນຳໃຊ້ຮູບແບບໃໝ່. ພ້ອມນີ້ກໍໂດຍທີ່ວ່າເສັ້ນທາງນັ້ນ ໃນເມື່ອບູລະນະຮັກສາແລ້ວແລ້ວ ກໍຈະຕ້ອງໄດ້ມີເກັບເງິນຜ່ານທາງເນາະ. ເພາະສະນັ້ນ ເພື່ອເຮັດໃຫ້ເສັ້ນທາງຍືນຍົງເນາະ ໝວດເຮົາຮູ້ແລ້ວວ່າມັນບໍ່ມີງົບປະມານຈະໄປສ້ອມແປງຍົກລະດັບ, ໝວດເຮົາຈະໄດ້ນຳໃຊ້ປະເພດນີ້ຂຶ້ນເນາະ. ຊຶ່ງໃນນີ້ໝວດເຮົາຈະໄດ້ສຳຫຼວດເສັ້ນທາງໃດທີ່ວ່າຈະອຳນວຍຄວາມສະດວກແລ້ວແລ້ວເນາະ, ໂດຍສະເພາະ 13 ໃຕ້ເນາະ, ໃນຈຳນວນບາງຊ່ວງນີ້ຖືວ່າແມ່ນໄດ້ຍົກລະດັບແລ້ວແລ້ວ, ໝວດເຮົາຈະໄດ້ສຶກສາໃນການເກັບເງິນຜ່ານທາງ ເພື່ອມາບູລະນະຮັກສາຍາວນານເນາະ ຍາວນານ. ພ້ອມນັ້ນໝວດເຮົາຈະໄດ້ທົດສອບເນາະ, ໂດຍສະເພາະທາງຫຼວງແຫ່ງຊາດເລກທີ 9 ນີ້ເນາະ, ສຶກສາເພື່ອເກັບເງິນໃນຮູບແບບຂ້າພະເຈົ້າທີ່ມີຄຳເຫັນຜ່ານມານັ້ນເນາະ. ພ້ອມນີ້ກໍຜັດຂະຫຍາຍຄຳສັ່ງຂອງນາຍົກຫັ້ນ ສະບັບເລກທີ 06/ນຍ ໂດຍສະເພາະແມ່ນການໃຫ້ຜູ້ປະກອບການເນາະ ຄືບໍລິສັດຂຸດຄົ້ນ ແລະ ຜູ້ປະກອບການຂົນສົ່ງແຮ່ທາດ ມີພັນທະງົບປະມານເຂົ້າໃນການຍົກລະດັບ ແລະ ສ້ອມແປງບູລະນະຮັກສາເສັ້ນທາງເນາະ. ພ້ອມນີ້ເນາະ ສຳລັບພູເກົ້າຫຼັກທີ່ວ່າເປັນຫາງສຽງນີ້ ໝວດເຮົາກໍໄດ້ສົມທົບເນາະ ກັບສາກົນຫັ້ນມາສຶກສາອຸໂມງເນາະ, ອັນນີ້ກໍຢູ່ໃນໄລຍະກຳລັງສຶກສາ ແລະ ພ້ອມນັ້ນສຳລັບເສັ້ນທາງພູເກົ້າຫຼັກນີ້ ກໍຊິຫັນໄປໃນຮູບແບບຂ້າພະເຈົ້າມີຄຳເຫັນຫັ້ນເນາະ, ໃຫ້ຜູ້ປະກອບການຫັ້ນມາສຶກສາເພື່ອເກັບກຳສະຖິຕິຂອງການສັນຈອນຫັ້ນ. ສອງ ການພັດທະນາໂຄງລ່າງພື້ນຖານເນາະ, ບັນດາດ່ານສາກົນໃນຂອບເຂດທົ່ວປະເທດ, ການພັດທະນາທ່າບົກ, ການຄ່ຽນຖ່າຍສິນຄ້າເພື່ອເຊື່ອມໂຍງເຊື່ອມຈອດພາກພື້ນ ແລະ ສາກົນ ໃນການຮອງຮັບໃຫ້ແກ່ອຳນວຍຄວາມສະດວກການຂົນສົ່ງຜ່ານແດນ ແລະ ທ່ອງທ່ຽວມີສະດວກໂລງລຽນ. ຊຶ່ງປັດຈຸບັນນີ້ ໝວດເຮົາມີດ່ານສາກົນຈຳນວນ 23 ດ່ານ, ພ້ອມນັ້ນມີຂົວມິດຕະພາບສີ່ແຫ່ງເນາະ, ແຫ່ງທີຫ້າກຳລັງຈະເປີດໃນທ້າຍປີ 2025 ນີ້. ໃນນີ້ກໍມີສາມທ່າບົກເນາະ, ຊຶ່ງຕັ້ງຢູ່ໃກ້ກັບດ່ານສາກົນ ກໍຄືທ່າບົກວັງເຕົ່າ, ທ່າບົກສະຫວັນນະເຂດ ແລະ ທ່າບົກທ່ານາແລ້ງ. ການພັດທະນາໂຄງລ່າງພື້ນຖານ ໂດຍສະເພາະອາຄານຜູ້ໂດຍສານ, ຈຸດກວດກາສິນຄ້າ, ສາງສິນຄ້າຢູ່ສົ້ນຂົວມິດຕະພາບ ແລະ ດ່ານສາກົນ ແມ່ນອຳນວຍຄວາມສະດວກໃນການເຂົ້າອອກຂອງຜູ້ໂດຍສານ ແລະ ສິນຄ້າ, ລວມທັງພາຫະນະໃຫ້ວ່ອງໄວ, ໂລງລຽນ ເພື່ອຮັບປະກັນລາຄາສົມເຫດສົມຜົນ ແລະ ປ້ອງກັນຄວາມປອດໄພ ແລະ ຖືກຕ້ອງຕາມລະບຽບການ. ທ່າບົກຕັ້ງຢູ່ໃກ້ດ່ານຊາຍແດນ ຫຼື ຈະໄກດ່ານຊາຍແດນ ກໍຕ້ອງເຮັດໜ້າທີ່ຂອງທ່າບົກໃນການເຕົ້າໂຮມສິນຄ້າແລ້ວສົ່ງອອກນອກປະເທດ ແລະ ຮັບສິນຄ້າຈາກນອກປະເທດເຂົ້າມາເພື່ອແຈກຢາຍພາຍໃນ ຜ່ານການຂົນສົ່ງທາງລົດໄຟ, ລົດໂອໂຕ້, ທາງອາກາດ ແລະ ທາງນ້ຳ ໂດຍຜ່ານຜູ້ປະກອບການການຂົນສົ່ງເນາະ. ທ່າບົກມີການບໍລິການເກົ້າປະເພດທີ່ລະບຸໄວ້ໃນດຳລັດວ່າດ້ວຍທ່າບົກ ສະບັບປີ 2024. ແຕ່ໄລຍະຜ່ານມາ ຫຼາຍພາກສ່ວນແມ່ນຍັງບໍ່ທັນເຂົ້າໃຈລະອຽດ, ໂດຍເຂົ້າໃຈວ່າທ່າບົກຈະຕ້ອງຜູກຂາດການຄ່ຽນຖ່າຍສິນຄ້າຈາກທຸກປະເພດຂອງການຂົນສົ່ງສິນຄ້າ ແລະ ຈະຕ້ອງເປັນດ່ານສາກົນ. ຕາມຫຼັກການແລ້ວ ທ່າບົກຈະບໍ່ແມ່ນດ່ານ ແລະ ບໍ່ມີການຜູກຂາດ. ຊຶ່ງທ່າບົກປະຕິບັດຕາມດຳລັດວ່າດ້ວຍທ່າບົກ ສະບັບເລກທີ 298/ລບ. ສ່ວນດ່ານສາກົນປະຕິບັດຕາມດຳລັດວ່າດ້ວຍດ່ານເຂົ້າອອກ ສປປ ລາວ ສະບັບເລກທີ 643/ລບ ສະບັບປີ 2024. ການຂົນສົ່ງທາງລົດໄຟ, ທາງບົກ, ທາງອາກາດ ແລະ ທາງນ້ຳ ກໍປະຕິບັດຕາມກົດໝາຍ ແລະ ກິດຈະກຳໃຕ້ກົດໝາຍສະເພາະຂອງໃຜຂອງມັນໃນການຄຸ້ມຄອງຢູ່ແລ້ວ. ສະນັ້ນ ການບໍລິຫານແມ່ນແຍກກັນຢ່າງຊັດເຈນເນາະ. ອັນນີ້ຄືທ່າບົກກໍຄືທ່າບົກເນາະ. ການຂົນສົ່ງ ບັນດາໂໝດການຂົນສົ່ງສີ່ໂໝດ ກໍຄືການຂົນສົ່ງປະຕິບັດຕາມລະບຽບກົດໝາຍຂອງໃຜມັນ. ສຳລັບລານຄ່ຽນຖ່າຍສິນຄ້າ ເນາະ ຫຼືວ່າເພິ່ນເອີ້ນວ່າ CY ຫັ້ນ ຫຼືວ່າຄອນເທນເນີຢາດຫັ້ນ ກໍຖືວ່າແມ່ນລານສຳລັບຮັບ ແລະ ສົ່ງຄອນເທນເນີຈາກລົດບັນທຸກ ຫຼື ລົດໄຟ ເພື່ອຜ່ານໄປຕ່າງປະເທດ. ລານຄ່ຽນຖ່າຍສິນຄ້າມີທັງໝົດ ແມ່ນມີທັງຢູ່ສະຖານີລົດໄຟເນາະ, ສະຖານີຂົນສົ່ງສິນຄ້າທາງບົກ, ທັງທ່າບົກເນາະ, ທ່າເຮືອ ແລະ ເດີ່ນບິນເນາະ. ພິເສດຢູ່ທາງລົດໄຟເນາະ ຄືລົດໄຟເຊື່ອມຈອດລາວຈີນ ແລະກະລາວໄທນີ້ ຈະມີລານຄ່ຽນຖ່າຍຄອນເທນເນີ ລະຫວ່າງລາງລົດໄຟ 1 ແມັດ ແລະ ລາງລົດໄຟ 1.435 ແມັດເນາະ. ຖືວ່າຄວາມກວ້າງຂອງລົດໄຟບໍ່ເທົ່າກັນ ຖືວ່າຈຳເປັນຕ້ອງໄດ້ເອີ້ນມີລາງມັດ ເອີ້ນການເຊື່ອມຈອດເນາະ ຊຶ່ງເອີ້ນວ່າ Transition Yard ເນາະ ຫຼືວ່າ TY ຫັ້ນ ຊຶ່ງໃນປັດຈຸບັນກໍມີຢູ່ລະຫວ່າງລົດໄຟລາວໄທ ລົດໄຟລາວຈີນຫັ້ນເນາະ. ສາມ ການຄຸ້ມຄອງຕິດຕາມກວດກາບັນດາລົດຂົນສົ່ງສິນຄ້າຕ່າງປະເທດທີ່ເຂົ້າມາເຄື່ອນໄຫວຜິດລະບຽບ ແລະ ບັນດາສິນຄ້ານ້ຳໜັກເກີນກວ່າທີ່ກຳນົດໄວ້ໃນລະບຽບການທີ່ກ່ຽວຂ້ອງ ແລະ ການແກ້ໄຂບັນຫາລົດເຖື່ອນ. ກະຊວງໂຍທາທິການ ແລະ ຂົນສົ່ງໄດ້ແກ້ໄຂ ແລະ ມີມາດຕະການເພີ່ມຕື່ມທີ່ເຂັ້ມງວດຂຶ້ນແນວໃດໃນການແກ້ໄຂບັນຫາດັ່ງກ່າວ. ກໍຄືການຄຸ້ມຄອງຂົນສົ່ງສິນຄ້າຕ່າງປະເທດ ກໍຄືມີການຂົນສົ່ງລະຫວ່າງປະເທດ ແມ່ນໄດ້ອີງໃສ່ສັນຍາ ແລະ ອະນຸສັນຍາຂົນສົ່ງສອງຝ່າຍເນາະ ຮ່ວມກັບບັນດາປະເທດເພື່ອນບ້ານເນາະ ລວມມີສັນຍາ ອະນຸສັນຍາຂົນສົ່ງທາງບົກລະຫວ່າງລາວຈີນ, ລາວຫວຽດນາມ, ລາວກຳປູເຈຍ ແລະ ລາວໄທ. ກໍແຕ່ລະປີກໍຖືວ່າສອງຝ່າຍໄດ້ມີການທົບທວນ ແລກປ່ຽນບົດຮຽນເຊິ່ງກັນແລະກັນ ເພື່ອແກ້ໄຂບັນຫາເນາະ. ສຳລັບການຂົນສົ່ງສິນຄ້າລະຫວ່າງປະເທດເນາະ ໂດຍຫຼັກການແມ່ນສາມາດແລ່ນຜ່ານຄູ່ດ່ານ ແລະ ຕາມສາຍທາງທີ່ຄູ່ພາຄີແຕ່ລະຝ່າຍອະນຸຍາດ ຊຶ່ງໄດ້ລະບຸໄວ້ໃນສັນຍາ ແລະ ອະນຸສັນຍາ ພ້ອມທັງໄດ້ກຳນົດເງື່ອນໄຂ ແລະ ລະບຽບທີ່ແຕ່ລະຝ່າຍອະນຸຍາດ ແລະ ລົດຂົນສົ່ງຂອງຄູ່ພາຄີປະຕິບັດ. ຕົວຢ່າງແມ່ນກຳນົດເງື່ອນໄຂຂະໜາດ ແລະ ມາດຕະຖານຜູ້ຂັບຂີ່, ຜູ້ຂົນສົ່ງ, ລວມທັງຫຼັກການຫ້າມລົດຂົນສົ່ງເປົ່າເຂົ້າມາຂົນສິນຄ້າ. ສິ່ງທີ່ຕ້ອງໄດ້ປັບປຸງເນາະ ກໍຖືວ່າເລື່ອງໃນສັນຍາເຫັນວ່າບໍ່ສອດຄ່ອງເນາະ ກໍມີບາງສັນຍາກໍແມ່ນໄດ້ເຈລະຈາ ແລະ ເພື່ອລົງນາມກັນອີກຄັ້ງເນາະ ຄືນເນາະ. ສອງ ສຳລັບການຄຸ້ມຄອງລົດບັນທຸກໜັກນີ້ ຜ່ານມາກໍຖືວ່າການຄຸ້ມຄອງລົດບັນທຸກໃນຂອບເຂດທົ່ວປະເທດ ກໍໄດ້ມີການເຜີຍແຜ່ນິຕິກຳ ແລະ ກໍມີນິຕິກຳທີ່ໄດ້ວາງອອກເນາະ ໂດຍສະເພາະນິຕິກຳກ່ຽວກັບການອະນຸມັດນ້ຳໜັກສູງສຸດຂອງລົດບັນທຸກ ແລະ ພາລະບົດບາດຂອງໜ່ວຍງານສະຖານີຕິດຊັ່ງນ້ຳໜັກຂອງລົດບັນທຸກ. ພ້ອມນີ້ກໍໄດ້ເປີດນຳໃຊ້ສະຖານີຊິງຊັ່ງນ້ຳໜັກ 24 ແຫ່ງເນາະ ຊຶ່ງໃນປີ 2024 ນີ້ກໍໄດ້ຊື້ຊິງຈຳນວນ 20 ຊຸດເປັນຊິງເຄື່ອນທີ່ເນາະ ລວມທັງມອບໃຫ້ 18 ໂຄງການນັ້ນ ເຂົ້າໄປດຳເນີນໃນການຄຸ້ມຄອງນ້ຳໜັກ ຊຶ່ງໃນນີ້ກໍໄດ້ປັບປຸງຊິງຈຳນວນ 17 ແຫ່ງເນາະ ທີ່ມີຄວາມຈຳເປັນໃຫ້ສາມາດນຳໃຊ້ໄດ້ ແລະ ພ້ອມນີ້ກໍຍັງມີຊິງຢູ່ດ່ານສາກົນນັ້ນ. ພ້ອມນີ້ກໍມີການກວດກາສະເພາະກິດສີ່ຈຸດເນາະ ຖືວ່າແມ່ນການເຄື່ອນທີ່ເນາະ. ສາມ ການແກ້ໄຂບັນຫາລົດເຖື່ອນເນາະ ລັດຖະບານກໍໄດ້ແຕ່ງຕັ້ງເນາະ ຄະນະສະເພາະກິດເພື່ອແກ້ໄຂບັນຫາດັ່ງກ່າວນີ້ ຊຶ່ງຕິດພັນກັບຄະນະ 116/ນຍ ຊຶ່ງຫຼັງຈາກນັ້ນກໍມີແຕ່ງຕັ້ງຄະນະໃໝ່ເນາະ ເພິ່ນເອີ້ນຄະນະ 47/ນຍ ເນາະ ລົງວັນທີ 25 ເມສາ 2025 ຊຶ່ງໃຫ້ຮອງນາຍົກຫັ້ນເປັນຫົວໜ້າຄະນະເພື່ອແກ້ໄຂບັນຫາດັ່ງກ່າວນີ້. ຊຶ່ງໃນໄລຍະຜ່ານມາ ສຳລັບໂຍທາທິການ ແລະ ຂົນສົ່ງຂອງໝວດເຮົານີ້ ກໍຖືວ່າແມ່ນຂອດສຸດທ້າຍເນາະ ໃນການອອກທະບຽນເນາະ ຕິດພັນກັບຂະແໜງການຄ້າ, ຂະແໜງການເງິນ. ໂຍທາເຮົາເປັນຜູ້ອອກທະບຽນຫັ້ນ ແລ້ວກະຂະແໜງ ປກສ ຂອງໝວດເຮົາຈະເປັນຜູ້ຜະລິດປ້າຍ ແລະ ຕິດປ້າຍເນາະ. ຊຶ່ງບັນຫາຂອງລົດເຖື່ອນນີ້ກໍຄືຮູ້ແຫຼະເນາະ ມັນຈະເຂົ້າມານຳເສັ້ນທາງທຳມະຊາດ ແລະ ທາງດ່ານ ໂດຍສະເພາະເຂົ້າມາດ່ານນີ້ກໍແບບຢ້ຽມຢາມທ່ອງທ່ຽວເນາະ ຫຼັງຈາກນັ້ນກໍຈະບໍ່ອອກເລີຍເນາະ ມີການຊື້ຂາຍກັນພາຍໃນເນາະ. ຊຶ່ງຄະນະດັ່ງກ່າວນີ້ກໍຈະໄດ້ກຳນົດມາດຕະການໃນການແກ້ໄຂບັນຫາດັ່ງກ່າວນີ້ເນາະ. ອັນນີ້ຂ້າພະເຈົ້າຈະບໍ່ໄດ້ລົງເລິກເນາະ. ສີ່ ການບໍລິການທ່າບົກທີ່ໄດ້ເປີດບໍລິການໃນຂອບເຂດທົ່ວປະເທດ ເຮົາເຫັນວ່າບໍ່ທັນລົງລຽນ ເຮັດໃຫ້ຜູ້ປະກອບການລັງເລໃນການລົງທຶນໃສ່ບັນດາທ່າບົກ. ໃນຕໍ່ໜ້າ ກະຊວງມີແຜນການ, ວິທີການ ແລະ ມາດຕະການຈັດຕັ້ງປະຕິບັດຄືແນວໃດ? ກໍຖືວ່າໄລຍະຜ່ານມາ ໝວດເຮົາກໍໄດ້ເປີດນຳໃຊ້ທ່າບົກສາມແຫ່ງແລ້ວເນາະ, ດັ່ງຂ້າພະເຈົ້າມີຄຳເຫັນເບື້ອງຕົ້ນ ຄືທ່າບົກສະຫວັນນະເຂດເນາະ ຫຼືວ່າ ສະຫວັນເຊໂນຫັ້ນກໍໄດ້ເປີດໃນປີ 2016 ກໍຖືວ່າໃນເວລານັ້ນບ້ານເຮົາຍັງບໍ່ໄດ້ມີດຳລັດວ່າດ້ວຍທ່າບົກ ມີແຕ່ພຽງຂໍ້ຕົກລົງ ແຕ່ວ່າເຂົາເຈົ້າກໍຈັດຕັ້ງປະຕິບັດໄດ້ດີເນາະ ຊຶ່ງຈະບໍ່ໄດ້ມີການຜູກຂາດເນາະ ການນຳເຂົ້າສິນຄ້າມາຜ່ານດ່ານຂົວມິດຕະພາບລາວໄທແຫ່ງທີ 2 ແລະ ແມ່ນສາມາດຜ່ານດ່ານທ່າບົກໃດກໍໄດ້ເນາະ ແລ້ວແຕ່ຜູ້ປະກອບການຈະເລືອກໃຊ້ເນາະ. ອັນນີ້ຄືທ່າບົກຢູ່ສະຫວັນນະເຂດຫັ້ນເນາະ. ສ່ວນທ່າບົກຢູ່ວັງເຕົ່າ ທ່າບົກຢູ່ທ່ານາແລ້ງນີ້ ກໍມີລັກສະນະທີ່ວ່າສິນຄ້າເຂົ້າອອກຈະຕ້ອງໄດ້ໄປຜ່ານທ່າບົກຕົວນັ້ນ ຊຶ່ງມີລັກສະນະຜູກຂາດເນາະ. ຊຶ່ງໃນນີ້ໝວດເຮົາກໍໄດ້ມີການຄົ້ນຄວ້າເນາະ ໂດຍສະເພາະແລ້ວທ່າບົກຢູ່ທ່ານາແລ້ງຫັ້ນ ແມ່ນໄປຕັ້ງທັບກັບໂຄງການເນາະ ທີ່ລັດຖະບານໄດ້ກູ້ຢືມຂອງອົງການຈັດຕັ້ງສາກົນເຂົ້າມາພັດທະນາສາງທ່ານາແລ້ງ ຫຼືວ່າຈຸດ CY ຫັ້ນເນາະ. ອັນນີ້ກໍໄດ້ມີການປຶກສາຫາລືເນາະ ໂດຍສະເພາະໃນຕໍ່ໜ້ານີ້ຈະໄດ້ຈັດຕັ້ງປະຕິບັດເນາະ ຊຶ່ງກະຊວງໂຍທາທິການ ແລະ ຂົນສົ່ງເນາະ ກໍຖືວ່າໄດ້ສືບຕໍ່ເນາະ ໂດຍສະເພາະດຳລັດວ່າດ້ວຍທ່າບົກສະບັບ 298 ນັ້ນເນາະ ຖືວ່າໃຫ້ມີການເຂົ້າໃຈໃຫ້ເລິກເຊິ່ງໃຫ້ຫຼາຍຂຶ້ນເນາະ. ຖືວ່າດຳລັດໂຕນີ້ຖືວ່າຈະບໍ່ແມ່ນການຜູກຂາດ ຈະໃຫ້ມີການແຂ່ງຂັນນັ້ນຫຼາຍຂຶ້ນເນາະ. ຜ່ານມານີ້ຜູ້ພັດທະນາທ່າບົກເຂົ້າໃຈວ່າໄດ້ເປັນທ່າບົກແລ້ວຈະມີການຜູກຂາດເນາະ ອັນນີ້ຈະເຮັດໃຫ້ລາຄາການບໍລິການຢູ່ທ່າບົກຫັ້ນສູງຂຶ້ນເນາະ. ພ້ອມນີ້ກໍໄດ້ມີການແຕ່ງຕັ້ງຄະນະຄຸ້ມຄອງທ່າບົກເຂົ້າໄປປະຈຳການຢູ່ທຸກທ່າບົກ ເພື່ອຮັບປະກັນການບໍລິການໃຫ້ປະຕິບັດຕາມດຳລັດເລກທີ 298 ຫັ້ນເນາະ. ພ້ອມນີ້ໂດຍກິດຈະກຳຂອງທ່າບົກ ຖືວ່າບໍ່ຢາກໃຫ້ມີຫຼາຍກວ່າທີ່ກຳນົດໄວ້ໃນດຳລັດວ່າດ້ວຍ 298 ຫັ້ນ. ໃນເມື່ອທ່າບົກທີ່ວ່າລົງທຶນຫຼາຍເນາະ ເຂົາເຈົ້າກໍຈະໄປໄລ່ຄ່າບໍລິການຫັ້ນຫຼາຍຂຶ້ນ ໂດຍສະເພາະທີ່ວ່າມັນຍັງບໍ່ທັນຮອດການລົງທຶນຕົວນັ້ນເນາະ ແຕ່ວ່າໄປລົງທຶນທີ່ວ່າກວມເອົາຫຼາຍກວ່າ ຈະເຮັດໃຫ້ຄ່າບໍລິການນັ້ນສູງຂຶ້ນເນາະ. ປັດຈຸບັນກະຊວງໂຍທາໄດ້ສຳເລັດຄົ້ນຄວ້າເນາະ ໂຄງສ້າງລາຄາບໍລິການທ່າບົກແລ້ວຈຳນວນສີ່ລາຍການເນາະ ເພື່ອສະເໜີ ເພື່ອຮັບຮອງເນາະ ຈາກທັງໝົດເຈັດລາຍການທີ່ໝວດເຮົາຄົ້ນຄວ້າເນາະ. ຊຶ່ງພ້ອມນີ້ກໍສາມາດທີ່ວ່າຈະໃຫ້ເຂົ້າໃຈຫັ້ນແຫຼະວ່າ ດ່ານສາກົນກັບທ່າບົກມັນບໍ່ແມ່ນອັນດຽວກັນເນາະ. ບາງທ່າບົກນີ້ກໍຖືວ່າຍັງໃສ່ຊື່ຢູ່ ດ່ານສາກົນທ່າບົກ ໃນຕົວຈິງບໍ່ແມ່ນເນາະ. ດ່ານສາກົນຄືດ່ານສາກົນ ທ່າບົກຄືທ່າບົກເນາະ. ພ້ອມນີ້ກໍຊຸກຍູ້ໃຫ້ພາກສ່ວນກ່ຽວຂ້ອງເນາະ ຖືວ່າກວດຄືນເນາະ ສັນຍາສຳປະທານເນາະ ວ່າຕົວໃດມັນສອດຄ່ອງກັບກົດໝາຍ ຕົວໃດທີ່ວ່າມັນບໍ່ສອດຄ່ອງກັບກົດໝາຍ ກໍຖືວ່າສະເໜີໃຫ້ມີການປັບປຸງເນາະ. ຫ້າ ການແກ້ໄຂບັນຫາຈຸດຄ່ຽນຖ່າຍສິນຄ້າລະຫວ່າງລາງລົດໄຟລາວໄທສູ່ລາງລົດໄຟລາວຈີນ ຢູ່ດ່ານສິນຄ້າທ່າບົກທ່ານາແລ້ງ. ມາຮອດປັດຈຸບັນ ກະຊວງໄດ້ມີວິທີການແກ້ໄຂຄືແນວໃດ ແລະ ຮັບປະກັນຜົນປະໂຫຍດທັງສອງຝ່າຍເນາະ. ຄືຂ້າພະເຈົ້າໄດ້ມີຄຳເຫັນແລ້ວເນາະ ຕິດພັນກ່ຽວກັບທ່າບົກຫັ້ນເນາະ ພາລະບົດບາດການຂົນສົ່ງທາງລົດໄຟ ແລະ ທ່າບົກນັ້ນເນາະ ໂດຍສອງການບໍລິການແມ່ນແຍກກັນຈະແຈ້ງເນາະ ຄືທ່າບົກກໍດຳລັດວ່າດ້ວຍທ່າບົກເນາະ ການຂົນສົ່ງທາງລົດໄຟກໍແມ່ນກົດໝາຍວ່າດ້ວຍການລົດໄຟຄຸ້ມຄອງເນາະ. ຊຶ່ງໃນນີ້ ເສັ້ນທາງລົດໄຟລາວຈີນເນາະ ເຊື່ອມໃສ່ເສັ້ນທາງລົດໄຟລາວໄທ ເປັນເສັ້ນທາງລົດໄຟແຫ່ງຊາດ ຊຶ່ງມີເຂດສະຫງວນ ແລະ ການຄຸ້ມຄອງ ຊຶ່ງລະບຸໃນກົດໝາຍວ່າດ້ວຍການລົດໄຟເນາະ ຊັດເຈນແລ້ວເນາະ ເປັນການຂົນສົ່ງຕາມທາງລົດໄຟ ທີ່ຜູ້ປະກອບການຕ້ອງມີລະບຽບທຸລະກິດຂະແໜງການນີ້ເນາະ. ສ່ວນກິດຈະກຳບໍລິການທ່າບົກກໍລະບຸໃນດຳລັດວ່າດ້ວຍ 298 ຊຶ່ງບໍ່ມີກິດຈະກຳທີ່ຂັດຕໍ່ການຂົນສົ່ງທາງລົດໄຟເລີຍເນາະ. ສາເຫດທີ່ພາໃຫ້ທ່າບົກເຂົ້າໃຈວ່າທາງລົດໄຟທຸກເສັ້ນຈະຕ້ອງເຊື່ອມຕໍ່ໃສ່ທ່າບົກຕົນເອງ ຄືກັບບົດສຶກສານັ້ນ ຖືວ່າເປັນສິ່ງທີ່ເຂົ້າໃຈຜິດ ແລະ ມີລັກສະນະຜູກຂາດເນາະ. ພ້ອມນັ້ນ ໃນສັນຍາສຳປະທານແມ່ນບໍ່ໄດ້ລະບຸໃຫ້ຜູກຂາດທາງລົດໄຟເນາະ ແຕ່ຢ່າງໃດເນາະ ມີແຕ່ລະບຸສາມາດຄ່ຽນຖ່າຍສິນຄ້າຈາກທາງລົດໄຟຢູ່ຄອນເທນເນີຢາດນັ້ນເນາະ. ນອກນັ້ນ ມີບັນຫາທັບຊ້ອນກັບທີ່ດິນຂອງລັດ ແລະ ໃຊ້ຊັບສິນຂອງລັດທີ່ລັດຖະບານກຳລັງແກ້ໄຂຢູ່ເນາະ. ສຳລັບການບໍລິການຄ່ຽນຖ່າຍຈາກລາງສູ່ລາງ ຍ້ອນຄວາມກວ້າງຂອງລາງບໍ່ເທົ່າກັນນັ້ນ ລັດຖະບານໄດ້ມອບໃຫ້ລັດວິສາຫະກິດລົດໄຟແຫ່ງຊາດເນາະ ເປັນຜູ້ຈັດຕັ້ງປະຕິບັດເນາະ ຕາມແຈ້ງການຂອງຫ້ອງວ່າການ ສນຍ ໃນແຕ່ລະໄລຍະນັ້ນເນາະ ກໍຄືລັດວິສາຫະກິດລົດໄຟແຫ່ງຊາດນີ້ ກໍຖືວ່າມີສິດທີ່ວ່າໄດ້ຮັບການບໍລິການ ຫຼືວ່າຄ່າບໍລິການໃນການປະຕິບັດໜ້າທີ່ຂອງຕົນ ໂດຍສະເພາະການຮັກສາລາງລົດໄຟ ບຳລຸງຮັກສາລາງລົດໄຟນັ້ນເນາະ. ວິທີແກ້ໄຂຂໍ້ຂັດແຍ່ງເນາະ ໜຶ່ງເນາະ າະ ແຍກການບໍລິການສອງອັນອອກຈາກກັນເນາະ. ຖ້າທ່າບົກມີຄວາມສົນໃຈໃສ່ການບໍລິການຂົນສົ່ງທາງລົດໄຟ ກໍຖືວ່າເປັນປຶກສາຫາລືເນາະ ກັບຜູ້ປະກອບການຂົນສົ່ງທາງລົດໄຟ ກໍຄືລັດວິສາຫະກິດລົດໄຟແຫ່ງຊາດ ຫຼືວ່າລັດວິສາຫະກິດ ຫຼືວ່າບໍລິສັດລົດໄຟລາວຈີນ. ເຈົ້າ. ຕອບບັນຫາເຂົາຊະໃຫ້ເນາະ. ເຈົ້າ. ບໍ່ຖືບໍ່ອ່ານກໍໄດ້ຊະ. ເຈົ້າ. ຢຸດໂຕນີ້ຊະໄປ ໝົດເວລາແລ້ວ 20 ນາທີແລ້ວ. ເຈົ້າ. ມີແຕ່ວ່າຂໍໃຫ້ບັນດາສະມາຊິກສະພາເນາະ ຖືວ່າຂໍອັນນ່າ ຄຳເຫັນຂອງຂ້າພະເຈົ້າກໍຖືວ່າໃນຫົກຂໍ້ກໍໄດ້ສົ່ງໃຫ້ອັນນ່າ ບັນດາສະມາຊິກສະພາແລ້ວເນາະ. ມີແຕ່ວ່າຂໍເຊີນ ບັນດາທ່ານສະມາຊິກສະພາ ຍັງຢາກຖາມຕື່ມບໍ່? ເພາະວ່າທັງໝົດບົດນີ້ກໍໄດ້ສົ່ງໃຫ້ບັນດາທ່ານໝົດແລ້ວ ຫົກຂໍ້ ຂໍ້ຊັກຖາມ. ບາງອັນກໍມັນກໍເປັນບັນຫາເກົ່າ ທ່າບົກຖືວ່າກໍເປັນບັນຫາເກົ່າ ການແກ້ໄຂຊົດເຊີຍມັນກໍເປັນບັນຫາເກົ່າແລ້ວ ຊຶ່ງຜ່ານມາກໍໄດ້ເວົ້າກັນຫຼາຍແລ້ວ ກໍຄືຊິແກ້ໄປຫຼາຍເຕີບແລ້ວ. ມີແຕ່ວ່າໃຫ້ທາງກຳມາທິການກ່ຽວຂ້ອງສະພາຄົ້ນຄວ້າຄັກແນ່ຕໍ່ໄປນີ້ ຄຳຊັກຖາມນີ້ນາ ໃຫ້ມັນແທ້ຕົວຈິງຕື່ມ. ເອົາ ສະພານີ້ມີໃຜເຫັນຕື່ມ? ເຊີນ ເອົາ ທ່ານສຸບັນ ເຊີນ ຖາມສັ້ນໆເດີ. ເຈົ້າ ຂໍອະນຸຍາດທ່ານປະທານ ມີບັນຫາດຽວທີ່ຢາກຖາມທ່ານລັດຖະມົນຕີ ເຊິ່ງເປັນບັນຫາທີ່ແກ່ຍາວມາດົນ. ຢາກຖາມວ່າການສ້ອມແປງເສັ້ນທາງເລກທີ 15 ຈາກສາລະວັນໄປຫາດ່ານລະໄລນີ້ ບົດຊີ້ແຈງນີ້ກໍໄດ້ເວົ້າວ່າ ຖ້າວ່າມີການສົມທົບ ຊຸກຍູ້ບໍລິສັດທີ່ຂົນສົ່ງນຳໃຊ້ເສັ້ນທາງນັ້ນເພື່ອປະຕິບັດ, ແຕ່ວ່າອັນນີ້ມັນແກ່ຍາວມາດົນນີ້ ຈະມີວິທີການແກ້ໄຂຄືແນວໃດ? ຂໍຂອບໃຈ. ເອົາ ເຊີນ ອັນນີ້ແຫຼະ ເຂດອັນນ່າ ເຂດ 5 ໄປ ເຊີນ ມີຫຍັງແດ່? ກ່ອນອື່ນຂໍຮຽນທ່ານປະທານ ແລະ ຄະນະປະທານ, ຮຽນທ່ານລັດຖະມົນຕີ. ຂ້າພະເຈົ້າ ສສຊ ຈາກເຂດ 5 ຂໍອະນຸຍາດຖາມແຕ່ຈຸດດຽວ ວ່າເປັນຫຍັງຢູ່ດ່ານຊັ່ງນ້ຳໜັກແຕ່ລະບ່ອນຫັ້ນນະ ຈຶ່ງບໍ່ມີສາງເກັບຝາກສິນຄ້າ? ໃນກໍລະນີວ່ານ້ຳໜັກເກີນ ກໍຕ້ອງໄດ້ເອົາອອກ ຫຼື ເອົາລົງ, ເອົາລົງແລ້ວຈະໃຫ້ຜູ້ຂົນສົ່ງສິນຄ້າເອົາໄປຝາກໄວ້ບ່ອນໃດ? ໂຕນີ້ນີ້ ໃນຕໍ່ໜ້ານີ້ ທາງກະຊວງມີທິດທາງແຜນການຈະແກ້ໄຂບັນຫານີ້ແນວໃດ? ຂໍຂອບໃຈ. ເອົາ ເຊີນພຸ້ນລະ ເຂດ 12 ບໍ? ຜູ້ສຸດທ້າຍຊະເດີ ຢ່າຊະ ບໍ່ຖາມຕໍ່ອີກ ເວລາໝົດເທົ່ານີ້ ພວກຊ່າງຊິເຂົ້າ. ຂອບໃຈທ່ານປະທານ. ເອົາ ຂ້າພະເຈົ້າ ເຊີນ ໄມຟອງ ໄມຊາຍ ເຂດ 12 ແຂວງຄຳມ່ວນ ມີຄຳຖາມຂໍ້ດຽວເນາະ. ປັດຈຸບັນມັນມີລົດຂົນສົ່ງຖ່ານຫີນ ອອກຈາກລາວເຮົານີ້ໄປເບື້ອງຝັ່ງຕາເວັນອອກ. ຢູ່ລາວເຮົານີ້ຂົນໃຊ້ລົດ 22 ລໍ້ ຫຼືວ່າຫຼາຍກວ່ານັ້ນ. ບັດໄປຮອດຝັ່ງນັ້ນ ໃຊ້ແຕ່ລົດຫົກລໍ້ 10 ລໍ້ເທົ່ານັ້ນ, ເຮັດໃຫ້ຫົນທາງນີ້ເປ່ເພເສຍຫາຍ, ປະຊາຊົນໄດ້ຮັບຄວາມເດືອດຮ້ອນ. ທ່ານຈະມີແນວທາງແກ້ໄຂບັນຫາໄດ້ຄືແນວໃດ? ຂໍຂອບໃຈ. ເອົາ ຄືຊິໄດ້ເນາະ. ເອົາ ຕອບ ມີສາມຄຳຖາມ ໃຫ້ທ່ານລັດຖະມົນຕີຕອບໂດຍຊະ. ສ່ວນບັນຫາອື່ນ ຂ້າພະເຈົ້າຄິດວ່າກະຍຸຕິພໍເທົ່ານີ້ ເພາະເວລາກະໝົດເທົ່ານີ້ແຫຼະ. ເອົາ ເຊີນ. ເຈົ້າ ຂອບໃຈບັນດາທ່ານສະມາຊິກສະພາແຫ່ງຊາດເນາະ ທີ່ໄດ້ຍົກຄຳຖາມເນາະ ໂດຍສະເພາະ ອັນນີ້ຂ້າພະເຈົ້າກໍມີຄຳເຫັນແບບລວມເນາະ ໂດຍສະເພາະຊິບໍ່ແມ່ນທາງຫຼວງແຫ່ງຊາດເລກທີ 15 ດອກເນາະ ຢູ່ສາລະວັນເນາະ ຈັກໜ່ອຍກໍຈະມີຂົວຂ້າມນ້ຳຂອງແຫ່ງທີ 6 ເນາະ ແຫ່ງທີ 5 ເຮົານີ້ຈະສຳເລັດ ແລະ ເປີດນຳໃຊ້ໃນທ້າຍປີ 2025. ຈາກນັ້ນ ໝວດເຮົາຈະມີແຫ່ງທີ 6 ເນາະ ຫຼັງຈາກນັ້ນເນາະ ຊຶ່ງປັດຈຸບັນນີ້ກໍຖືວ່າແມ່ນຈະໄດ້ໃຫ້ສຳເລັດບົດສຶກສາຫັ້ນ ຊຶ່ງໃນນີ້ນີ້ກໍ ໃນເມື່ອເປັນແນວນັ້ນແລ້ວ ມັນຈະໄດ້ຮອງຮັບເປັນເສັ້ນທາງອະນຸພາກພື້ນ ໃນເລກທີ 15 ມັນຈະບໍ່ແມ່ນ 9.1 ໂຕນຕໍ່ເພົາໃນການຮັບນ້ຳໜັກ ມັນຈະກ້າວໄປ 11 ໂຕນຕໍ່ເພົາເນາະ. ຊຶ່ງປັດຈຸບັນນີ້ໝວດເຮົາຄືຂົວແຫ່ງທີ 3 ຢູ່ຄຳມ່ວນເນາະ ແລ້ວເຮົາຈັ່ງເລກທາງທີ 12 ກໍຖືວ່າປັດຈຸບັນນີ້ໝວດເຮົາໄດ້ທຶນຮອນຍົກເປັນ 11 ໂຕນຕໍ່ເພົາແລ້ວເນາະ. ເພາະສະນັ້ນແຫຼະ ຂ້າພະເຈົ້າມີຄຳເຫັນເບື້ອງຕົ້ນແຫຼະ ງົບປະມານເຮົານີ້ບໍ່ພຽງພໍ ໂຕນັ້ນຈະໄດ້ສົມທົບກັນແຫຼະເນາະ ລະຫວ່າງພາກລັດ ພາກເອກະຊົນ ເພື່ອຍົກລະດັບໃຫ້ມັນໄດ້ 11 ໂຕນຕໍ່ເພົາ ໂດຍການເກັບເງິນ ແຕ່ວ່າເກັບເງິນແມ່ນພາກລັດເຮົາຈະເປັນຜູ້ເກັບ ຊິເປັນລັກສະນະແນວນັ້ນຕໍ່ໄປ ເພື່ອໃຫ້ຍືນຍົງ ຄືຂ້າພະເຈົ້າມີຄຳເຫັນແຫຼະ ຖືວ່າທາງຫຼວງແຫ່ງຊາດ 7880 ກິໂລແມັດຫັ້ນ ມີແຕ່ 1000 ກວ່າກິໂລແມັດຕອບສະໜອງໄດ້ 11 ຕົນຕໍ່ເຜົ່າເນາະ ເຮົາຊິໄດ້ຫັນໄປຕົວນັ້ນ ຖືວ່າເປັນໄລຍະຍາວນານ. ເພາະສະນັ້ນແຫຼະ ໃນວັນທີ 12 ຫັ້ນ ກໍຊິຈະໄດ້ມີການສະເໜີນະໂຍບາຍເນາະ ຊຸກຍູ້ໃນການກໍ່ສ້າງເສັ້ນທາງ ອັນກໍຊິໃຫ້ບັນດາສະມາຊິກສະພາໄດ້ໄປຂໍຄຳເຫັນຕື່ມເນາະ. ສຳລັບການຄຸ້ມຄອງນ້ຳໜັກເນາະ ຄືຂ້າພະເຈົ້າມີຄຳເຫັນນັ້ນແຫຼະ ໃນເວລາຕາໜ່າງເສັ້ນທາງຂອງໝວດເຮົານີ້ນັບມື້ນັບຂະຫຍາຍຂຶ້ນໄປ ແຕ່ຈຳນວນຊິງຊັງຂອງໝວດເຮົານີ້ຍັງຢູ່ຄືເກົ່າ. ເພາະສະນັ້ນ ຍຸດທະສາດຍາວນານຂອງໝວດເຮົານີ້ ຈະຕ້ອງໄດ້ຂະຫຍາຍຊິງຊັງອອກໄປໃນຂອບເຂດຕາໜ່າງຂອງເສັ້ນທາງ ແລະ ພ້ອມໆນັ້ນ ໝວດເຮົາ ເປັນຫຍັງຂ້ອຍວ່າມີໜ່ວຍງານສະເພາະກິດ ກໍຄືໜ່ວຍງານເຄື່ອນທີ່ ເພື່ອທີ່ໄປສຸ່ມກວດໃນແຕ່ລະຈຸດຂອງເສັ້ນທາງນັ້ນເນາະ. ເພາະສະນັ້ນແຫຼະ ອັນນີ້ກໍເປັນບົດການຫຍໍ້ທໍ້ທີ່ວ່າແກ່ຍາວມາດົນ ເພາະວ່າໝວດເຮົາຈະຫັນ ໂດຍສະເພາະຊິງຊັງຫັ້ນໃຫ້ເປັນທັນສະໄໝຂຶ້ນເນາະ ມີການຄຸ້ມຄອງ. ເພາະສະນັ້ນແຫຼະ ໂດຍສະເພາະແມ່ນພະນັກງານເຮົາຢູ່ຊິງຊັງຫັ້ນ ຖືວ່າຕ້ອງໄດ້ເອົາໃຈໃສ່ປະຕິບັດໜ້າທີ່ໜ້າວຽກຂອງຕົນເອງ. ເພາະສະນັ້ນແຫຼະ ພະນັກງານເຮົາຢູ່ໃນຫັ້ນກໍຂາດເຂີນເນາະ ໂດຍສະເພາະຈະຕ້ອງໄດ້ເຮັດວຽກ 24 ຊົ່ວໂມງ ກໍຖືວ່າມັນຈະຕ້ອງມີເບ້ຍລ້ຽງສະເພາະແລ້ວ. ດຽວນີ້ໝວດເຮົາກຳລັງຮ່າງນະໂຍບາຍໃຫ້ແກ່ໜ່ວຍງານຊິງຊັງນັ້ນ ໃນການເຮັດວຽກ 24 ຊົ່ວໂມງນີ້ ຄວນມີນະໂຍບາຍແນວໃດຕໍ່ພວກເຂົາເຈົ້າ ເພື່ອຫຼີກລ່ຽງເວັ້ນປາກົດການຫຍໍ້ທໍ້ທີ່ຈະເກີດຂຶ້ນເນາະ. ເພາະສະນັ້ນແຫຼະ ໃນເມື່ອຢູ່ໃນຫັ້ນ 24 ຊົ່ວໂມງ ມັນກະເປັນ ເຮົາຈະຫັນໄປຮູບແບບໃໝ່ແລ້ວ ວ່າເຮົາຈະເຮັດຈັ່ງໃດ. ເຈົ້າ ອັນນີ້ຂ້າພະເຈົ້າຂໍຕອບສັ້ນໆ ຕົວນີ້ກ່ອນ. ເຈົ້າ ຂໍຂອບໃຈ.